ໃນວັນທີ 11 ທັນວາ 2025 ທີ່ນະຄອນຫຼວງວຽງຈັນ, ບໍລິສັດປະກັນໄພແຫ່ງປະເທດລາວຈຳກັດຜູ້ດຽວ ແລະ ທະນາຄານການຄ້າຕ່າງປະເທດລາວມະຫາຊົນ ໄດ້ເຊັນສັນຍາ ແລະ ເປີດໂຕການຂາຍປະກັນໄພອອນລາຍ ຜ່ານແອັບພລິເຄຊັນ BCL One ໂດຍການລົງນາມຂອງທ່ານ ປະລິນຍາເອກ ນາງ ແສງອະລຸນ ອິນມີໄຊ ຮັກສາການຜູ້ອຳນວຍການບໍລິສັດປະກັນໄພແຫ່ງປະເທດລາວ ແລະ ທ່ານ ນັນທະລາດ ແກ້ວປະເສີດ ຮອງຜູ້ອຳນວຍການໃຫຍ່ທະນາຄານການຄ້າຕ່າງປະເທດລາວມະຫາຊົນ, ມີຜູ້ຕາງໜ້າຈາກກະຊວງການເງິນ, ທະນາຄານແຫ່ງ ສປປ ລາວ ແລະ ພາກສ່ວນທີ່ກ່ຽວຂ້ອງທັງສອງຝ່າຍເຂົ້າຮ່ວມ. ໃນພິທີເຊັນສັນຍາ, ທ່ານປະລິນຍາເອກ ນາງ ແສງອະລຸນ ອິນມີໄຊ ກ່າວວ່າ ການຂາຍປະກັນໄພອອນລາຍເປັນບາດກ້າວໃໝ່ທີ່ສຳຄັນຂອງຂະແໜງປະກັນໄພ ແລະ ຂະແໜງການເງິນຂອງ ສປປ ລາວ. ທ່ານຮັກສາການຜູ້ອຳນວຍການບໍລິສັດປະກັນໄພແຫ່ງປະເທດລາວ ໄດ້ກ່າວຕື່ມວ່າ ໃນໄລຍະຜ່ານມາ, ບໍລິສັດປະກັນໄພແຫ່ງປະເທດລາວ ໄດ້ຢືນຢັນຄວາມມຸ່ງໝັ້ນ ແລະ ຕັ້ງໃຈຮັກສາການເປັນບໍລິສັດປະກັນໄພອັນດັບໜຶ່ງໃນຂະແໜງທຸລະກິດປະກັນໄພໃນ ສປປ ລາວ ແລະ ໃນຍຸກເສດຖະກິດດິຈິຕອນນີ້ ຍັງມີຄວາມສຳຄັນໃນການພັດທະນາຜະລິດຕະພັນໃຫ້ສອດຄ່ອງຕາມຍຸກສະໄໝ ເພື່ອຕອບສະໜອງຄວາມຕ້ອງການຂອງລູກຄ້າໃຫ້ມີຄວາມສະດວກ, ວ່ອງໄວ, ທັນສະໄໝ, ເປັນປັດໄຈຫຼັກໃນການໃຊ້ຊີວິດໃນສັງຄົມປັດຈຸບັນ. ພ້ອມກັນນັ້ນ, ທ່ານຍັງໄດ້ກ່າວຕື່ມອີກວ່າ ບໍລິສັດປະກັນໄພແຫ່ງປະເທດລາວ ແລະ ທະນາຄານການຄ້າຕ່າງປະເທດລາວມະຫາຊົນ ພ້ອມແລ້ວທີ່ຈະເຕີບໂຕການຂາຍປະກັນໄພອອນລາຍເຕັມຮູບແບບຜ່ານ BCL One ເຊິ່ງຈະອຳນວຍຄວາມສະດວກໃຫ້ແກ່ລູກຄ້າຄື ໜຶ່ງ, ງ່າຍທີ່ສຸດ, ລູກຄ້າບໍ່ຈຳເປັນຕ້ອງເດີນທາງມາທີ່ສຳນັກງານ, ບໍ່ຕ້ອງປະກອບເອກະສານໃຫ້ຫຍຸ້ງຍາກ. ສອງ, ໄວທີ່ສຸດ, ພຽງແຕ່ກົດເຂົ້າແອັບ BCL One ເລືອກຊື້ປະກັນໄພທີ່ຕ້ອງການ ແລະ ຊຳລະເງິນ, ທ່ານຈະໄດ້ຮັບການຄຸ້ມຄອງທັນທີ. ສາມ, ຄອບຄຸມທີ່ສຸດ, ສາມາດເຂົ້າເຖິງບໍລິການໄດ້ຕະຫຼອດ 24 ຊົ່ວໂມງ, ທຸກທີ່, ທຸກເວລາ, ພຽງແຕ່ທ່ານມີອິນເຕີເນັດ, ຄອມພິວເຕີ ຫຼື ສະມາດໂຟນ ກໍສາມາດຊື້ປະກັນໄພຜ່ານລະບົບອອນລາຍໄດ້.